ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕີບ ທີມງານອິນດີເດີພີ່ນ້ອງ. ບໍ່ໄດ້ລົງຄລິບຫຼາຍມື້ເດີພີ່ນ້ອງ ເນື່ອງຈາກວ່າບໍ່ໄດ້ໄປໃສເນາະ ຢູ່ແຕ່ບ້ານ. ຊ່ວງນີ້ກໍອາກາດໜາວໆ ສາວຕີບກໍບໍ່ຮູ້ວ່າຊິຖ່າຍຄລິບອີ່ຫຍັງໃຫ້ພີ່ນ້ອງເບິ່ງ. ມື້ນີ້ອອກມາໄຮ່ມານາພີ່ນ້ອງ ມາເບິ່ງອີ່ພໍ່ເນາະ ເພິ່ນເຮັດນາແຊງພີ່ນ້ອງ ເພິ່ນໄຖນາ ຫວ່ານເຂົ້ານີ້ແຫຼະ. ສາວຕີບບໍ່ໄດ້ອອກມານາຈັກເທື່ອພີ່ນ້ອງເອີຍ ແຕ່ວ່າມື້ນີ້ກຳລັງຊິອອກມາເບິ່ງເນາະ ວ່າເຂົ້າເພິ່ນບ້ານນັ້ນອອກແລ້ວບໍ່ ຫຼືຈັ່ງໃດ. ກຳລັງອອກມານາພີ່ນ້ອງ ຕັ້ງແຕ່ເຂົາຫຼຸດດິນພຸ້ນເນາະ. ສາວຕີບກໍບໍ່ຄ່ອຍໄດ້ຢູ່ບ້ານ ໄປປາກເຊພີ່ນ້ອງ ກໍຄືເຫັນແຫຼະເນາະ ໄປງານດອກງານດອງ ແລ້ວກໍໄປຫັ້ນໄປນີ້ ກໍເລີຍບໍ່ໄດ້ອອກມານາພີ່ນ້ອງເອີຍ. ມື້ນີ້ອີ່ພໍ່ຫວ່ານເຂົ້າຈະຊິເລະເອົາແຫຼະ ຍັງໄຮ່ດຽວນີ້ລາວໄຖຢູ່ເນາະ ໄຮ່ສຸດທ້າຍ. ປ້າ ສາວຕີບບໍ່ໄດ້ອອກມານາແຕ່ດົນເດ້. ດຽວຊິຖ່າຍກ້ອງຫຼັງໃຫ້ພີ່ນ້ອງເບິ່ງ. ນີ້ບັນຍາກາດທົ່ງນາພີ່ນ້ອງ ບໍ່ໄດ້ມານາແຕ່ດົນໆ ມາທາງນີ້ອີ່ແມ່ກັບອີ່ພໍ່ ເລະເອົາແຫຼະ. ນີ້ພີ່ນ້ອງ ເພິ່ນຫວ່ານເຂົ້າເນາະ ປີນີ້ເຮັດນາແຊງ ແຕ່ວ່າຫວ່ານເອົາເດີ ບໍ່ໄດ້ລຳພີ່ນ້ອງເອີຍ. ເຮົາບໍ່ມີຄົນລຳເດ້ພີ່ນ້ອງເອີຍ ເມື່ອຍແດ່ເນາະ. ທຳອິດວ່າເພິ່ນວ່າເພິ່ນຊິບໍ່ເຮັດຊ້ຳດອກ ກໍເລີຍຄິດໄປຄິດມາ ເພາະວ່າບ້ານຖ້າເອື້ອຍລາວຊິມາບັດສົງການນະພີ່ນ້ອງ ກໍເລີຍເຮັດກໍເຮັດ ເພິ່ນວ່າພາກັນຫວ່ານ. ໂຕໃດມັນບໍ່ອອກແມ່? ນາກໍຫວ່ານ ແລ້ວກໍບໍ່ອອກພີ່ນ້ອງ. ສະບາຍດີພີ່ນ້ອງເດ້. ສະບາຍດີພີ່ນ້ອງ ມານາ ມາຫວ່ານເຂົ້າ. ຊິເຮັດຫຍັງໝ່ອງນ້ອຍໆນີ້ ຊິປູກຜັກບໍ່? ປູກບໍ່ ປູກຜັກບໍ່? ບັນຍາກາດ ບັນຍາກາດດີພີ່ນ້ອງ ຢູ່ນາ ອາກາດໜາວໜາວພີ່ນ້ອງເອີຍ. ພາມາເບິ່ງຢູ່ໄຮ່ຢູ່ນາເດີພີ່ນ້ອງ ເຮັດນາປັງເນາະ ນາແຊງ ຫວ່ານເຂົ້າ ນາຫວ່ານນ້ອຍໆຫັ້ນແຫຼະ ເອົາລະ ກະດົນແລ້ວພີ່ນ້ອງ. ນາສາວຕີບຍັງ ອີ່ພໍ່ຍັງໄຖຍັງຂາດຢູ່ເນາະ. ປ້າ ນາເອື້ອຍແທ້ແລ້ວບໍ່ແມ່? ບໍ່ ບັກກະທັນ ຂ້ອຍບໍ່ໄດ້ມາເບິ່ງແຕ່ເຫິງເບິດເນາະ. ເປັດ ເກືອເປັດຢູ່ແລ້ວ ມາເກັບເປັດ. ສາວຕີບມາຖ່າຍຄລິບຕັ້ງແຕ່ບັກກະທັນເຕັມກົກພຸ້ນພີ່ນ້ອງເອີຍ ມາຮອດຕອນນີ້ເຫຼືອແຕ່ງາງ. ແຊບຢູ່ໃດ ມັນສຸກກໍແຊບຢູ່ໃດ. ມາ ມາພີ່ນ້ອງເອີຍ ວ້າຍ ຈົມ ຈົມບໍ່? ກູກິນສອງໜ່ວຍພໍກິນ. ເອີຍ ກູວ່າມັນຊິບາດ. ຈົມ ກູກິນສອງໜ່ວຍແຊບໄດ໋. ໃຊ່ວ່າຊິເອົາໝາກໜີບໄປອ້ອມ. ເອົາບໍ່? ໄປ ຍ່າງເບິ່ງວ່າມັນຄ່ຳແລ້ວ. ພີ່ນ້ອງ ບັນຍາກາດຢູ່ນາ ໜາວ ໜາວເຢັນເນາະ ສອງມື້ໄດ້ໜາວແທ້ໜາວວ່າ. ເອີຍ ພໍ່ຂ້ອຍໄຖນາຍາມໜາວແຕ່ອີ່ຕົນ. ຕື່ນເຊົ້າມານີ້ ໂອ້ຍ ເຢັນເປັນເຢັນເດ້ພີ່ນ້ອງເອີຍ. ຫວ່ານເຂົ້າແຕ່ເຂົ້າບໍ່ອອກເນາະ. ຄືຫວ່ານຫ່າງ ຫ່າງບໍ່ ຫ່າງບໍ່? ພໍດີບໍ່? ກະວ່າຊິຢູ່ຢູ່ບໍ່ ຫົວນາແຊງຊ່ຳນີ້ ຄືຈຳກັບໄຮ່ນາແທ້ ຄວາຍຊິບໍ່ບູບໍ່? ທັນໄດ້ເຮັດ. ມຸມສູງພີ່ນ້ອງ ບັນຍາກາດຢູ່ທົ່ງໄຮ່ທົ່ງນາ ເຮັດນາແຊງນາປີ ດຽວປ່ຽນກັນຢູ່ເນາະພີ່ນ້ອງ ນາແຊງແລ້ວກໍນາປີ ນາປີແລ້ວກໍນາແຊງຕໍ່. ອັນນີ້ເຂົາວ່າຊິເຂົ້າ ເບິ່ງແມ່ ມີແຕ່ຫຍ້າ ເຂົ້າບໍ່ ເຂົ້າບໍ່ອອກຊ້ຳພີ່ນ້ອງເອີຍ ເປັນນຳອາກາດມັນເຢັນຫຼາຍເຂົາວ່າ. ເປັນຈັ່ງໃດ? ອີ່ຫຍັງຊະນີ້? ຝຸ່ນ ໂອ້ ຝຸ່ນ ແຕ່ວ່າອັນນັ້ນຫັ້ນ ແຕ່ວ່າຝຸ່ນເຂົ້າເນາະ ຝຸ່ນກອງເຟືອງ ຈູດກອງເຟືອງ. ມາເບິ່ງອີ່ພໍ່ໄຖນາພີ່ນ້ອງ ວ້າ ອາກາດເຢັນໆ ແຕ່ອີ່ຕົນອີ່ພໍ່ເຮັດເອງເບິດເລີຍພີ່ນ້ອງ ມີແຕ່ພໍ່ສາວຕີບ ຈົ່ມເຈັບແອວຄູ່ມື້ຄູ່ມື້ ແຕ່ອີ່ຕົນເພິ່ນເຖົ້າແລ້ວກໍບໍ່ໄດ້ພັກຜ່ອນເພິ່ນວ່າ ເຖົ້າແລ້ວກໍໄຖນາຢ່າງໃຫຍ່ຢູ່. ໄຖນາຍາມໃດເມືອຮອດເຮືອນຈົ່ມເຈັບແອວພີ່ນ້ອງເອີຍ ກິນແຕ່ຢາອັນນັ້ນ ສາລະປະລາຫຍັງແກ້ປວດຫັ້ນດອກ. ເພິ່ນເຖົ້າແລ້ວເນາະ ແຕ່ວ່າກໍຍັງບືນຢາກເຮັດຢູ່ພີ່ນ້ອງ. ຖ້າບໍ່ເຮັດກໍບໍ່ມີເຂົ້າກິນຄືວ່າເນາະ ເຮັດພໍໄດ້ຂາຍພໍໄດ້ໃຊ້ເດ້ພີ່ນ້ອງ. ເພາະວ່າອາຊີບເຮົາບໍ່ມີຫຍັງເນາະ ພໍໄດ້ເຮັດແຕ່ໄຮ່ແຕ່ນານີ້ແຫຼະພີ່ນ້ອງ ແຕ່ລະມື້. ນີ້ອັນນັ້ນນາເຂົາ ອູ້ ຂຽວເດ້ນາເຂົາ ແຕ່ວ່ານາສາວຕີບນີ້ ມັນບໍ່ທັນອອກ ມັນອອກແບບວ່າບໍ່ງາມນະພີ່ນ້ອງນະ. ວ້າຍ ໄຮ່ສຸດທ້າຍເນາະ. ມື້ອື່ນມາແມ່ຫວ່ານແມ່ ເພິ່ນຄາດແລ້ວສອງໄຮ່ບໍ່ນີ້ ແຕ່ວ່າເພິ່ນບໍ່ທັນໄດ້ຫວ່ານເນາະພີ່ນ້ອງ. ຊິຖ້າຫວ່ານມື້ອື່ນ ເພາະວ່າຄາດໄວ້ ແລ້ວໃຫ້ມັນນອນກ່ອນເດ້ພີ່ນ້ອງ ເຮົາຈະເອົາເຂົ້າມາຫວ່ານເນາະ. ເປັ່ງນ້ຳອອກເບິດ ເຫຼືອແຕ່ດິນ ຈັ່ງຫວ່ານເຂົ້າໃສ່ ຊັ້ນເຂົ້າມັນຊິຕາຍ ແຕກບໍ່ແຕກ. ແລ້ວເບິດແລ້ວພີ່ນ້ອງ ເຂົາຄົນອື່ນນະ ເຂົາແລ້ວເບິດແລ້ວເນາະ ຍັງແຕ່ນາສາວຕີບນີ້ ອີ່ພໍ່ຍັງງົງຢູ່. ນີ້ ແຕ່ອີ່ຕົນມັນໜາວເພິ່ນ ໜາວບໍ່ລູກ? ບໍ່ ໄຖບໍ່ເປັນ. ສາວຕີບເຄີຍໄຖນາພີ່ນ້ອງ ໄຖຕອນນາປີເນາະ ຮູ້ສຶກວ່າລົດໜັກໆ ເຊົາຢູ່ງາບໆ ແຮງເຮົາບໍ່ເຖິງຫັ້ນນະພີ່ນ້ອງ. ອີ່ພໍ່ລະໃຫ້ລອງໄປໄຖ ສາວຕີບກໍລອງໄປໄຖເບິ່ງ ໂອ້ ເມື່ອຍຂະໜາດເດີໄຖນານີ້ ຄັນບໍ່ແມ່ນຜູ້ຊາຍເນາະ ເຮັດບໍ່ໄດ້ພີ່ນ້ອງ. ແຕ່ວ່າເຫັນຈັ່ງຊັ້ນຫັ້ນ ຊິວ່າບໍ່ເມື່ອຍ ຜູ້ຊາຍກໍເມື່ອຍຄືກັນເນາະ ເຮັດແລ້ວເມື່ອຍໆ. ນີ້ພີ່ນ້ອງ ໂປ່ມນ້ຳເຂົ້າ ນ້ຳກໍຈະເປັນທໍ່ແນວນີ້ເນາະ ເຮົາໂປ່ມຕັ້ງແຕ່ນ້ຳເຊຂຶ້ນມາ ໂປ່ມທໍ່ນ້ອຍໆແບບນີ້ ໂປ່ມອັນນັ້ນ ຊິໄຖໃໝ່ບໍ່ນີ້ແມ່? ເຮົາບໍ່ມີຄອງເດີພີ່ນ້ອງ ສ່ວນບ້ານອື່ນເພິ່ນຈະມີຄອງຊົນລະປະທານເນາະ ບ້ານນາຂາມ ບ້ານອັນນັ້ນ ແຕ່ວ່າບ້ານເຮົານີ້ໂປ່ມໃຜໂປ່ມມັນພີ່ນ້ອງ ໂປ່ມນ້ຳ ຈຸ່ມນ້ຳນະ ຈູບນ້ຳເຊຂຶ້ນມາເນາະ. ປະມານນີ້ພີ່ນ້ອງເອີຍ. ອຸ້ຍ ອາກາດໜາວແຮງອີ່ຫຼີ ເຢັນດີ ວາຍ. ໂປ່ມນ້ຳເພິ່ນກໍໄຖຄາດ ພີ່ນ້ອງເອີຍ. ອີ່ພໍ່ເອີ້ນສາວຕີລົງໄປໄຖນານຳ ບໍ່ເອົາເລີຍ ໜາວແຮງ. ໄປ ເຮົາຊິຂຶ້ນໄປເບິ່ງອັນນະ ເຮືອນເອື້ອຍເນາະ. ອີ່ແມ່ລາວຢາກໄດ້ໝາກມີ້ໄປອ່ອມໃສ່ກະດູກໝູພີ່ນ້ອງ. ເຄີຍກິນບໍ່ ຊຸບໝາກມີ້ນະພີ່ນ້ອງ ໝາກມີ້ນ້ອຍເນາະ. ໄປ ອາກາດເຢັນໆເວີຍ. ໝາກຂາມຫວານພີ່ນ້ອງ ກົກຢູ່ເຮືອນເອື້ອຍສາວຕີບເນາະ. ໃສ່ຕໍ່ລົງມາຊີມເບິ່ງຈັກໜ່ອຍ ແມ່ຕ່ອຍ. ຫວານອີ່ຫຼີຢູ່ບໍ່? ກົກມັນໃຫຍ່ຂຶ້ນໃຫຍ່ຂຶ້ນແລ້ວເດ້ ປ້ຳລົງເດີ. ໂອ້ຍ ກໍຢາກໄປທຳ. ໄປ ໄປ ມັນບໍ່ໄດ້ດອກ ໄປຫາຕ່ອຍໝາກອັນນັ້ນ. ໃສ່ຊີມແດ່ ຊີມແດ່. ໄປ ມັນສຸກຢູ່ບໍ່? ຈັກ ເອົາ ໝາກດຽວມັນໄດ້. ໂອ້ຍ ມີແຕ່ມັນເນົ່າເນາະ. ໝາກຂາມເນົ່າ. ຊິມາຕ່ອຍໝາກມີ້ພີ່ນ້ອງ ໝາກມີ້ແມ່ໃຫຍ່ສີ ແມ່ໃຫຍ່ສີລາວບໍ່ມັກໝາກມີ້. ມີໝາກສຸກຢູ່ບໍ່ແມ່? ເຮົາເບິ່ງໄດ້ໝາກສຸກມາຊັ້ນແມ່. ມີຊັ້ນພວກອອກ ໜ້ອຍໂພດ ເນາະ ນີ້ໜຶ່ງເນາະ ນີ້ໜຶ່ງເນາະ. ຕ່ອຍໝາກມີ້ມາສຸກຢູ່ພີ່ນ້ອງ. ຕາຍ ຕາຍ. ຂ້ອຍວ່າມັນສຸກແລ້ວ ຈະໄປເທິງຫັ້ນ. ອ້າວ ອ້າວ ໂຫ ຕົກເບື້ອງນັ້ນໂຫ. ເຂົາເບິ່ງແກ່ໝາກມີ້ສຸກພີ່ນ້ອງ ຄອມເມັນບອກແດ່ເດີ. ຈັກໜ່ວຍແມ່? ແຕ່ເຮັດຈັ່ງໃດ? ເບິ່ງຕາມັນບໍ່? ເນາະແມ່. ນີ້ຕາມັນໃຫຍ່ເນາະ ແມ່ນບໍ່ນີ້? ນີ້ ນີ້ເດ້ ນີ້ຕາມັນໃຫຍ່ ເອົາໄປຫຍັງນີ້? ແມ່ ເຂົາເຄາະບໍ່? ເຂົາເຄາະ ເຂົາເອົາມືເຄາະຄືໝາກອັນນັ້ນບໍ່? ຄືມືເຄາະຄືໝາກຖົ່ວລຽນບໍ່? ປິດຕົວນັ້ນໃຫ້ແມ່ໝາກນັ້ນ. ນີ້ ນີ້ຕາມັນຄືຈັກຕີໆລະ ຫັ້ນ ມັນມືດຈ້ະຫັ້ນ. ຫັ້ນນະ ຕົວເທິງໆຫັ້ນ ຕົວເທິງ ນີ້ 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 ມັນຕ້ອງເຄາະບໍ່? ຈະເຮັດຈັ່ງໃດຈັ່ງວ່າມັນແຂງ? ອ້າຍ ອັນຈີ້ຊື່ຫະ ເອົາມາບົ່ມເອົາ ຕໍ່ແລ້ວນະ. ໂອ້ ເບິ່ງຈັ່ງໃດຊັ້ນ ເບິ່ງວ່າໝາກມີ້ສຸກ ເບິ່ງ ເຂົາເຄາະບໍ່? ນີ້ເຂົາວ່າມັນກໍເປັນທີ່ບວບໆໄປເໝິດຈ້ະຫະ. ໄປພີ່ນ້ອງ ກັບກ່ອນ ໄປໝາກມີ້ນ້ອຍເນາະ ມີ້ນ້ອຍເມືອຊຸບເມືອອ່ອມ ແຕ່ວ່າມື້ອື່ນພຸ້ນລະຊິໄດ້ອ່ອມ. ແມ່ ລົດເຂົາເລີຍແມ່ ລົດເຂົາ. ໂອ້ ໄວລຸ້ນບັດຕັງຫຼັງ. ໂອ້ ເລັ່ງລົດ ທາງດີເທົ່າໃດແຮ່ງເລັ່ງເອົາວ່າຊັ້ນເນາະ. ໄປນ້ອງ ກັບກ່ອນເດີ. ມາພີ່ນ້ອງ ຫຼັງຈາກມາແຕ່ນາເນາະ ບໍ່ໄດ້ເຮັດຊຸບດອກ ຊຸບໝາກມີ້ພີ່ນ້ອງເອີຍ ມັນຄ່ຳກ່ອນເນາະ. ອີ່ແມ່ຫິວເຂົ້າ ກໍເລີຍວ່າຊິເຮັດທອດໄຂ່ລາວກິນກັບເຂົ້າຫຸງກັບແກງໜໍ່ໄມ້ພີ່ນ້ອງ ແກງໜໍ່ໄມ້ເຜັດເນາະ. ຕອນນີ້ເຮົາຈະມາທຳໄຂ່ດາວນະຮະ. ມັນເດືອດແລ້ວບໍ່? ໂອ້ ໄຟແຫ້ງແລ້ວເດີເນາະ ໄໝ້ແລ້ວ. ວ້າຍ ແຕກຊ້ຳແມ່ເອີຍ ໄຂ່ແດງແຕກ. ຄ່ອຍໆເນາະ ມັນຟູຂຶ້ນເອງ. ທອດໄຂ່ລາວຄັ້ງແລກ. ຫຼາຍຄັ້ງແລ້ວພີ່ນ້ອງ ແຕ່ບໍ່ໄດ້ເຮັດ ບໍ່ຄ່ອຍໄດ້ເຮັດກິນເນາະ ໄຂ່ລາວ. ນີ້ ຈະເປັນໄຂ່ລາວໄໝຄັບທຸກຄົນ ມາດູກັນນະຄັບ. ໄໝ້ແລ້ວ ແລ້ວແລ້ວ ໂອ້ຍ ໄຂ່ລາວໄຂ່ເຫຼືອງແຕກ. ເອົາໃໝ່ ເອົາໃໝ່. ໂອ້ ໂອ້ ແຕກ ແຕກ ມັນແຕກ. ເອົາໃໝ່ ເອົາໃໝ່ດອກ. ມັນເປັນນຳຂ້ອຍເຄາະອັນນີ້ແຮງບໍ່ວະ? ຮະ ແຕກອີກແລ້ວ. ນີ້ພີ່ນ້ອງ ເອົາໄວ້ເບິ່ງ ເຫັນວິດຫົວວິດຫາງຢູ່ບໍ່? ທອດໄຂ່ລາວມັນຄືແຕກວະ ໄຂ່ແດງມັນແຕກນະພີ່ນ້ອງ. ກິນເຂົ້າແລງເດີພີ່ນ້ອງ. ກິນເຂົ້າໂຮງອີກແລ້ວ ເມນູແກງໜໍ່ໄມ້ອີກ ວ້າ ສອງຖ້ວຍ ຖ້ວຍນັ້ນທອດ ຖ້ວຍນັ້ນແກງຊື່ໆເດີ. ທອດແກງໜໍ່ໄມ້ ແນວນີ້ກໍມີບໍ່? ໃສ່ຜັກແກ້ມໃສ່ຢູ່ບໍ່ລະ? ໃສ່ ມີບໍ່? ເຈົ້ານາ ສະບາຍດີພີ່ນ້ອງ ມາເດີກິນເຂົ້າແລງ. ກິນກັບຫຍັງລະນີ້? ທອດໄຂ່ລາວ ທອດໄຂ່ລາວ. ສະບາຍດີພີ່ນ້ອງ ຄລິບມື້ເວັນນີ້ແຫຼະ ຄລິບມື້ໜ້າມາຕໍ່ກິນເຂົ້າເລີຍພີ່ນ້ອງ. ໜາວແຮງບໍ່? ນຸ່ງເສື້ອທະຫານພຸ້ນນີ້ພໍ່. ໜາວ ແຊ່ນ້ຳໃຫ້ໜ້າເນາະ ອາກາດໜາວ ໜາວ ນ້ຳເຢັນນະດີເດ້ພີ່ນ້ອງ. ຂະໜາດນ້ຳໃນອ່າງເຮົານີ້ນະ ຍັງສ່ຳນ້ຳໃນຕູ້ເຢັນແຫຼະເນາະ ຄວາມວ່າມັນເຢັນຫັ້ນນະ. ໃສ່ອີກບໍ່ມີເນາະ ໃສ່ໄຂ່ດາວ. ຊອດແມັກກີ້ເບິດ ເຫຼືອແຕ່ນ້ຳປາ. ນ້ຳປາບໍ່ແຊບ. ຕິບເຂົ້າເຂົ້າໜຽວມີໃຜກິນບໍ່? ອຸ່ນແລ້ວບໍ່ລະ? ອຸ່ນແຕ່ວ່າ ມາ. ຂ້ອຍອຸ່ນເຂົ້າ ຂ້ອຍວ່າມັນນ້ອຍ ຢ້ານບໍ່ພໍກິນ ຂ້ອຍກໍເລີຍຫຸງ. ເຫັນມັນອັນນັ້ນໂກນກາງ ກິນນັດກິນໝ່ອງເວັນນີ້. ມັນຢາກອີ່ຫຍັງແທ້ ຫຶ? ເຂົ້າໄຂ່ດາວ. ເປັນຫຍັງ? ຊີອິ້ວອະ. ບໍ່ມີຊີອິ້ວ ບໍ່ມີຊອດແມັກກີ້. ມາເດີ ກິນເຂົ້າແລງພີ່ນ້ອງ. ມັນແຊບແທ້ນີ້. ແຊບບໍ່? ພິກເຫຼືອ? ແຊບມັນອອກ. ກິນເຂົ້າກັບແກງໜໍ່ໄມ້ ເຂົ້າຫຸງເນາະ. ຮ້ອນໄຂ່ດາວ ນີ້ກໍງາມຢູ່ໄດ໋ ໄຂ່ດາວຂ້ອຍ. ງາມເວີຍ. ແຕກສອງອັນ. ນີ້ນ້ຳຊອດໃສ່ມັນຈັ່ງແຊບ. ບໍ່ໄດ້ຊື້ມາ ມັນເບິດ. ຍັງແຕກ. ມາໜ້ອຍກໍຮ້ອງ ຢາກກິນເຂົ້ານຳ. ທຳອິດວ່າຊິຊຸບໝາກໝີ່ ອ້ອມນະ ອ້ອມໃສ່ກະດູກໝູພີ່ນ້ອງ. ມັນຄ່ຳນະ ມາຄ່ຳ. ມາໃສຄ່ຳ? ມາແຕ່ນາຄ່ຳ. ມາຄ່າໜຶ້ງເຂົ້າ ວັນນີ້ມັນກໍຄ່ຳ. ອອກໄປສຳຫຼວດນາ. ພໍດີອີ່ພໍ່ແລ້ວມື້ນີ້. ເປັນຕາ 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 ເປັນຕາ. ດຽວນຳຫຼັງໝູ່ເນາະ. ມັນທອດກໍແລ້ວມື້ນີ້ບໍ່? ບ້ານເບິດຄືກັນເນາະ. ບ້ານເບິດມັນດ່າກັນ. ເປັນໄດ້ພໍດີປີໃໝ່ລາວແລ້ວເນາະເນາະ. ສົງການແລ້ວ ພໍດີບໍ່ສອກ ແຕ່ລະປີບໍ່ຈັກຢາກບຸນນຳເຂົາ ບໍ່ຈັກຢາກຫຼິ້ນປີໃໝ່. ຮຽນໄປຫຼັງ ຝາກໄດ້ໜຶ່ງອັນ ຫົກສິບ ຫົກອັນຈ້ະ. ແຊບບໍ່ໂຈ? ກິນແຕ່ວ່າໄຂ່ດາວ. ແຊບ. ແຊບບໍ່? ມັນບໍ່ມີອັນນັ້ນຊະອີວ. ເບິດມື້ວານນີ້ ເກັບແຕ່ຂວດຊີ້. ນ້ຳປາຈ້ະ. ໄດ້ເອົາເລີຍ. ອາກາດໜາວຢູ່ໃນເຮືອນອຸ່ນເດ້ເນາະ ຢູ່ນອກລົມໆ. ຢູ່ນາລົມຢູ່ ລະວັງຄໍໄກ່ອຸ່ນແນ່. ຕົວອຸ່ນມາຢູ່ເດີ. ເຂົ້າມາເດີພີ່ນ້ອງເອີຍ. ອຸ່ນຢູ່.